ເງິນຂອງເຮົາ ເພື່ອບ້ານເມືອງຂອງເຮົາ. ເຄີຍສົງໄສບໍ່ວ່າ ຖະໜົນຫົນທາງ, ໄຟເຍືອງທາງ, ໂຮງຮຽນຕ່າງໆ ທີ່ວ່າລູກຫຼານພວກເຮົາເຂົ້ານັ້ນ ເພິ່ນເອົາເງິນມາຈາກໃສ? ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການການເງິນການພັດທະນາ ໃນຕອນທຳອິດ, ເອພິໂສດທຳອິດ ທີ່ມີເນື້ອໃນທີ່ຕິດພັນກ່ຽວກັບເລື່ອງຂອງເງິນຂອງເຮົາ ເພື່ອບ້ານເມືອງຂອງເຮົາ. ຫຼາຍໆຄົນກໍຄົງຈະສົງໄສວ່າຫົວຂໍ້ໃນທີ່ພວກເຮົາຊິເອົາມາລົມກັນໃນມື້ນີ້ແມ່ນກ່ຽວກັບຫຍັງແທ້? ແຕ່ວ່າທ່ານເຄີຍສົງໄສບໍ່ວ່າ ຖະໜົນຫົນທາງທີ່ວ່າພວກເຮົາທ່ຽວໃນແຕ່ລະມື້ ແລະກະໄຟເຍືອງທາງທີ່ວ່າພວກເຮົາໃຫ້ຄວາມສະຫວ່າງໄສວໃນແຕ່ລະຄ່ຳຄືນໃນການເດີນທາງ ຫຼືວ່າໂຮງຮຽນຕ່າງໆ ທີ່ວ່າລູກຫຼານພວກເຮົາເຂົ້ານັ້ນ ແມ່ນເພິ່ນເອົາເງິນມາຈາກໃສໃນການສ້າງສິ່ງອຳນວຍຄວາມສະດວກເຫຼົ່ານີ້? ເຊິ່ງມື້ນີ້ຂ້າພະເຈົ້າຈະນຳພາບັນດາທ່ານໄປຫາຄຳຕອບກັບແຂກຮັບເຊີນສຸດພິເສດຂອງພວກເຮົາ, ນັ້ນກໍຄືທ່ານ ຄຳພັນ ພັນທຸລັກ ວ່າການຫົວໜ້າກົມຊ່ວຍສາອາກອນ ທີ່ໃຫ້ກຽດສຳພາດໃນລາຍການພວກເຮົາໃນມື້ນີ້. ເອົາລະ ທ່ານຄຳພັນ, ຫຼາຍໆຄົນກໍຄົງຈະມີຄຳຖາມຂ້ອງໃຈ ແລະກໍຢາກຮູ້ວ່າເປັນຫຍັງຄົນເຮົາທຸກຄົນ, ປະຊາຊົນທຸກຄົນ ຕ້ອງໄດ້ເສຍອາກອນໃຫ້ກັບພາກລັດ? ເປັນຫຍັງເນາະ ທຸກຄົນຕ້ອງໄດ້ເສຍອາກອນ? ປະຊາຊົນໃນທົ່ວປະເທດ ຫຼືວ່າຜູ້ປະກອບການກໍຊິເຂົ້າໃຈລະອຽດແລ້ວວ່າ ລັດຖະທຳມະນູນຂອງປະເທດລາວເຮົາກໍໄດ້ກຳນົດຊັດເຈນວ່າ ພົນລະເມືອງລາວທຸກຄົນລ້ວນແຕ່ຕ້ອງໄດ້ປະກອບສ່ວນພັນທະເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາຍຕົວຢູ່ໃນລັດຖະທຳມະນູນ, ເຊິ່ງເປັນການສະແດງເຖິງຄວາມຮັບຜິດຊອບຕໍ່ສ່ວນລວມຫັ້ນແຫຼະ ແລ້ວກະເປັນການສ້າງຄວາມເຂັ້ມແຂງໃຫ້ປະເທດໃນການຄຸ້ມຄອງບໍລິຫານປະເທດໃຫ້ມີຄວາມສະຫງົບ. ຖ້າບໍ່ມີເງິນອາກອນນີ້ ລັດກໍຈະບໍ່ມີງົບປະມານໃນການໄປປະຕິບັດນະໂຍບາຍຕ່າງໆ ເພື່ອຊ່ວຍເຫຼືອປະຊາຊົນຫັ້ນ. ຜູ້ມີລາຍໄດ້ເນາະ ບໍ່ວ່າຊິເປັນຄົນລາວ, ຄົນຕ່າງປະເທດທີ່ຢູ່ໃນ ສປປ ລາວ ດຳເນີນທຸລະກິດ ຫຼືວ່າປະກອບອາຊີບອິດສະຫຼະຕ່າງໆ ມີລາຍໄດ້ ລ້ວນແລ້ວແຕ່ຕ້ອງຖືກເສຍອາກອນລາຍໄດ້ເນາະ ຫຼືວ່າປະກອບສ່ວນພັນທະຫັ້ນ ຕາມເພດານທີ່ຕົວເອງຫາມາໄດ້ຫັ້ນ. ແຕ່ລະທ່ານ ແຕ່ລະຄົນທີ່ວ່າມີພັນທະ ກໍຕ້ອງໄດ້ມີການປະກອບສ່ວນເຂົ້າຊ່ອຍໃນເລື່ອງຂອງການມອບພັນທະເຂົ້າກັບປະເທດຊາດ ກະອີງຕາມທັງລະບຽບການ ທັງລັດຖະທຳມະນູນ ທັງລະບຽບກົດໝາຍທີ່ວ່າລະບຸໄວ້.